ເຄ ເຮົາມາເລີ່ມຂໍ້ 6 ກັນເນາະ. ຂໍ້ 6 ເຂົາໃຫ້ຄຳຖາມມາວ່າ ກຳນົດໃຫ້ອັນຟາເທົ່າກັບຮາກຂັ້ນສອງຂອງ 28 ບວກໃຫ້ຮາກຂັ້ນສອງຂອງ 112 ລົບໃຫ້ຮາກຂັ້ນສອງຂອງ 63 ເນາະ ແລະ ເບຕາເທົ່າກັບ 3 ຮາກຂັ້ນສາມຂອງ 16 ລົບໃຫ້ 2 ຮາກຂັ້ນສາມຂອງ 54 ຄ່າຂອງອັນຟາບວກເບຕາແມ່ນຈຳນວນເທົ່າໃດເນາະ? ໂອເຄ ຂໍ້ ກ ເຂົາໃຫ້ຄຳຕອບມາວ່າ ເທົ່າກັບຮາກຂັ້ນສອງຂອງ 7, ຂໍ້ ຂ ເທົ່າກັບ 3 ຮາກຂັ້ນສອງຂອງ 7, ຂໍ້ ຄ ເທົ່າກັບ 3 ຮາກຂັ້ນສອງຂອງ 7 ລົບໃຫ້ 5 ຮາກຂັ້ນສາມຂອງ 2 ເນາະ, ງ ເຂົາໃຫ້ເທົ່າກັບຮາກຂັ້ນສອງຂອງ 7 ລົບໃຫ້ 4 ຮາກຂັ້ນສາມຂອງ 2 ເນາະ. ໂອເຄ ເຮົາມາແກ້ກັນເລີຍວ່າເທົ່າກັບຂໍ້ໃດເນາະ. ແກ້ເນາະ ເຮົາຕ້ອງໄປແກ້ອັນຟາເບຕາກ່ອນເນາະ. ເຮົາໄປຄິດໄລ່ອັນຟາໃຫ້ມັນ ຕົວເລກໃຫ້ມັນຫຍໍ້ລົງກ່ອນ ເພາະວ່າເຮົາເຫັນວ່າຈຳນວນຕົວເລກນີ້ມັນຈະປ່ຽນແປງເນາະ. ຂຽນຄຳຖາມຄືເກົ່າກ່ອນ ລົບໃຫ້ຮາກຂັ້ນສອງຂອງ 63. ໂອເຄ 28 ເຮົາຖອນຮາກອອກຈາກມາເນາະ ແຕ່ວ່າເຮົາຖອນຮາກໄດ້ 28 4 7 ເຮົາໄດ້ເປັນ 4 ຄູນໃຫ້ 7 ເນາະ ບວກໃຫ້ 4 ເນາະ ໄດ້ກັບ 4 ຄູນ 4 ຄູນ 7 ເນາະ ລົບໃຫ້ເທົ່າໃດ? 9 7 63 ເນາະ. ໂອເຄ ເທື່ອນີ້ເຮົາຈະໄດ້ເປັນ ປັບ 4 ຮາກຂັ້ນສອງຂອງ ເຮົາຈະຖອນໄດ້ເປັນຮາກຂັ້ນສອງຂອງ 4 ຄູນໃຫ້ຮາກຂັ້ນສອງຂອງ 7 ເນາະ. ເຮົາຄູນອອກມາເລີຍ ຄູນເຮົາສາມາດແຍກໄດ້ຮາກສອງຕົວນີ້ເນາະ ແລ້ວຕົວນີ້ເຮົາຈະໄດ້ເປັນ 4 ໄດ້ເປັນ 4 ກຳລັງສອງ ລົບໃຫ້ ຄູນໃຫ້ຮາກຂັ້ນສອງຂອງ 7 ຄືເກົ່າເນາະ. 9 ຄູນໃຫ້ຮາກຂັ້ນສອງຂອງ 7. ໂອເຄ ຮາກຂັ້ນສອງຂອງ 4 ນີ້ເຮົາຮູ້ແລ້ວວ່າເທົ່າ 2 ເນາະ 2 ຂອງ 7 ເນາະ ບວກໃຫ້ຕົວນີ້ໄດ້ເປັນ 4 ຮາກຂັ້ນສອງຂອງ 7. ເປັນຫຍັງຈຶ່ງໄດ້ 4? ເພາະວ່າ 4 ນີ້ເປັນກຳລັງສອງແລ້ວ ກຳລັງສອງຂາດໃຫ້ຮາກຂັ້ນສອງເນາະ ແລ້ວລົບໃຫ້ຕົວນີ້ເປັນ 9 ຮາກຂັ້ນສອງຂອງ 9 ເທົ່າ 3 ເນາະ. ໂອເຄ ເທື່ອນີ້ເຮົາສັງເກດເຫັນວ່າຢູ່ໃນຮາກຫັ້ນມີແຕ່ 7 ຮາກຂັ້ນສອງຂອງ 7 ຮາກຂັ້ນສອງຂອງ 7 ຄືກັນເນາະ ຢູ່ໃນຮາກມີແຕ່ເລກ 7 ເນາະ ມີເລກ 7 ສະແດງວ່າເຮົາເອົາມາບວກກັນ ແລະ ລົບກັນໄດ້ເນາະ. ເຮົາ 2 ບວກ 4 ເປັນ 6 6 ລົບ 3 ເທົ່າກັບ 3 ເນາະ 3 ຮາກຂັ້ນສອງຂອງ 7 ເນາະ. ໂອເຄ ສະແດງວ່າອັນຟາເທົ່າແນວນີ້. ສະນັ້ນເຮົາໄປເບິ່ງເບຕາເນາະ ເບຕາມັນຈະເທົ່າເທົ່າໃດເນາະ? ເບຕາ 3 ໃຫ້ຄຳຖາມວ່າຮາກຂັ້ນສາມຂອງ 16 ລົບ 2 54. ໂອເຄ ສະນັ້ນເຮົາແກ້ໄປເລີຍ 16 ນີ້ເທົ່າກັບ 4 ຄູນ 4 ເນາະ ເປັນ 16 ເນາະ ແລ້ວ 4 ຄູນ 4 ໄດ້ເປັນ 2 ກຳລັງສາມເທົ່າ 8 8 ຄູນ 2 ເນາະ ເປັນ 16 ເນາະ ແລ້ວລົບໃຫ້ 2 ກຳລັງສາມ ຕົວນີ້ຈະໄດ້ເປັນ 27 ເນາະ 27 ຄູນໃຫ້ 2 ເນາະ 27 ຄູນ 2 ເທົ່າ 54 ເນາະ. ໂອເຄ ຕົວນີ້ຈະໄດ້ເປັນ 3 ຄູນໃຫ້ 3 ຮາກຂັ້ນສາມຂອງ 2 ກຳລັງສາມ ຄູນໃຫ້ຮາກຂັ້ນສາມຂອງ 2 ເນາະ ລົບໃຫ້ 2 ຄູນໃຫ້ຮາກຂັ້ນສາມຂອງ 27 ນີ້ເປັນ 3 ກຳລັງສາມເນາະ 3 3 9 3 9 27 ເນາະ ນີ້ເນາະ. ໂອເຄ ເຮົາມາຕໍ່ເລີຍ ເຮົາມາຕໍ່ໄດ້ເປັນເທົ່າໃດ? 3 ຄູນໃຫ້ ຮາກຂັ້ນສາມຂອງສອງກຳລັງສາມໄດ້ສອງເນາະ ເພາະວ່າສາມກັບຮາກຂັ້ນສາມຂັດໄປເນາະ ໄດ້ເປັນຮາກຂັ້ນສາມຂອງສອງ ລົບໃຫ້ສອງ ເຂັມເກົ້າ ສາມ ຮາກຂັ້ນສາມຂອງສາມກຳລັງສາມ ຂັດໄປກໍເຫຼືອແຕ່ສາມເນາະ ຄູນໃຫ້ສອງເນາະ. ໂອເຄ ສະນັ້ນເຮົາເບິ່ງວ່າສາມຄູນສອງເປັນຫົກ ຮາກຂັ້ນສາມຂອງສອງ ລົບໃຫ້ຫົກ ຮາກຂັ້ນສາມ ຮາກຂັ້ນສາມແບບນີ້ເນາະ ຂອງສອງເນາະ ເທົ່າກັບສູນ. ໂອເຄ ເບຕາເທົ່າສູນເນາະ ແຕ່ອານຟາເຮົາເທົ່າກັບສາມ ຮາກຂັ້ນສອງຂອງເຈັດເນາະ. ສະແດງວ່າຄຳຖາມເຂົາຖາມວ່າ ອານຟາ ຄ່າຂອງອານຟາບວກໃຫ້ເບຕາເທົ່າກັບເທົ່າໃດ ແມ່ນບໍ່? ສະນັ້ນອານຟາເທົ່າກັບສາມ ຮາກຂັ້ນສອງຂອງເຈັດ ບວກໃຫ້ສູນເນາະ ເພາະວ່າບວກໃຫ້ເບຕາເນາະ. ສະນັ້ນຄຳຕອບກໍຄືສາມ ຮາກຂັ້ນສອງຂອງເຈັດເນາະ ຄຳຕອບ. ໄປເບິ່ງເອົາເນາະ ຄຳຕອບສາມ ຮາກຂັ້ນສອງຂອງເຈັດ ກໍຄືຂໍ້ ຂ ໄຂ່ເນາະ ສຳລັບຂໍ້ຫົກ.